ຄລິບນີ້ກໍຊິມາເຕືອນສຳລັບຄົນລາວທີ່ວ່າມາເຮັດວຽກຢູ່ໄທແລ້ວ ຮູ້ສຶກວ່າທໍ້ເມື່ອຍເນາະ. ບາງຄົນນີ້ນະມາຢູ່ໄທບໍ່ຮອດປີເມື່ອຍແຮງລະ ຢາກກັບບ້ານ ຢາກໄປຢູ່ບ້ານຕົວເອງ ເມື່ອຍ ບໍ່ສູ້ວ່າຊັ້ນຊະເນາະ. ຄືບໍ່ມີຫຍັງໄດ້ມາງ່າຍໆດອກທຸກຄົນເນາະ ຄັນເຈົ້າບໍ່ຮຶດຂຶ້ນສູ້ນະ. ຄືຂຽວນີ້ມາຢູ່ໄທ 5-6 ປີ ບໍ່ມີຫຍັງເປັນຂອງຕົວເອງທຸກຄົນ. ຖາມວ່າທໍ້ບໍ່ ເມື່ອຍບໍ່? ມັນກະທໍ້ກະເມື່ອຍທຸກຄົນ ມັນເຮັດຈັ່ງໃດໄດ້ທຸກຄົນ ເຮົາຕ້ອງສູ້ເດ້ເນາະ. ເຮົາກັບບ້ານໄປເຮົາຊິໄປເຮັດຫຍັງ? ເຮົາຊິມີອາຊີບອີ່ຫຍັງເປັນຂອງຕົວເອງ? ເຮົາຊິມີອະນາຄົດທີ່ດີຈັ່ງໃດເນາະທຸກຄົນ ຖ້າເຮົາບໍ່ສູ້ມື້ນີ້ນະ. ຖ້າເຮົາບໍ່ສູ້ ບາງຄົນນີ້ມາຢູ່ໄທບໍ່ຮອດປີນີ້ ບໍ່ສູ້ລະເມື່ອຍລະ ຢາກກັບບ້ານ ທໍ້ແຮງ ເຈີບັນຫາໜັກໆເນາະ. ຄືຂຽວນີ້ນະທຸກຄົນ ບາງຄົນນີ້ຍັງພໍ່ແມ່ຍັງອຸ້ມຊູ ຍັງຢູ່ເບື້ອງລຶກເບື້ອງຫຼັງເດ້ ແຕ່ຂຽວນີ້ບໍ່ມີໃຜເລີຍ ຕົວຄົນດຽວ ແຖມຍັງຕ້ອງສົ່ງເງິນກັບບ້ານໃຫ້ແມ່ໃຫ້ນ້ອງທາງບ້ານອີກ ທັງຕົວເອງອີກເນາະ. ແຕ່ລະເດືອນນີ້ເດືອນຊົນເດືອນທຸກຄົນ ຫົວປິ່ນໝຸ່ນໆຢູ່ແຕ່ລະເດືອນນະ. ບອກວ່າຈັ່ງໃດເຮົາກໍຕ້ອງສູ້ແຫຼະທຸກຄົນ ມັນຄືທາງອອກ ຄັນບໍ່ສູ້ເຮົາກໍຊິເຮັດຈັ່ງໃດ? ກະເປັນກຳລັງໃຈໃຫ້ກັບທຸກຄົນນັ້ນແຫຼະ ບໍ່ມີຫຍັງໄດ້ມາງ່າຍໆດອກເນາະ. ຖ້າເຮົາບໍ່ສູ້ບໍ່ອົດທົນນະ ມັນບໍ່ມີຫຍັງທີ່ແບບສຳເລັດງ່າຍ. ຄົນທີ່ເຂົາສຳເລັດເຂົາກໍບໍ່ໄດ້ແບບມາງ່າຍເດ້ທຸກຄົນ ເຂົາກໍລຳບາກເດ້ເນາະ. ມັນບໍ່ມີຫຍັງເດ້ ຄົນທີ່ເຂົາລວຍເຂົາກໍເຮັດງານເຮັດວຽກຄືກັນເດ້ ເຂົາບໍ່ໄດ້ຢູ່ລ້າໆເນາະທຸກຄົນ. ສຳຄັນນະ ເຈົ້າຕ້ອງເປັນຄົນທີ່ບໍ່ຕິດສັງຄົມ ແຕ່ຖ້າເຈົ້າມາຢູ່ໄທແລ້ວເຈົ້າຕິດສັງຄົມ ຈົບຊີວິດເນາະ ບໍ່ວ່າຈະຢູ່ໄທຫຼືວ່າຢູ່ບ້ານເຮົາກໍຕາມ. ສຳຄັນຄືການເປັນຄົນດີສຳຄັນທີ່ສຸດທຸກຄົນ ຄືອັນດັບຕົ້ນໆຂອງຄຳວ່າສຳເລັດເນາະ. ບໍ່ມີຄົນໃດທີ່ເຂົາສຳເລັດແລ້ວເຂົາຈະມາຕິດສັງຄົມ ຕິດເຫຼົ້າ ຕິດຢາ ບໍ່ມີທຸກຄົນ. ທໍ້ໄດ້ແຕ່ວ່າຫ້າມຖອຍເນາະ ທໍ້ໄດ້ແຕ່ຫ້າມຖອຍທຸກຄົນ. ສິ່ງສຳຄັນເຮົາຕ້ອງເປັນຄົນດີເນາະ ທໍ້ໄດ້ຫ້າມຖອຍ. ຄຳນີ້ຈຳຂຶ້ນໃຈເອົາໄວ້ທຸກຄົນ ທໍ້ໄດ້ແຕ່ຫ້າມຖອຍ. ມື້ໃດມື້ໜຶ່ງມັນຕ້ອງສຳເລັດເປັນຂອງເຮົາ. ຄົນທີ່ເຂົາລຳບາກກວ່າເຮົາຍັງມີຫຼາຍທຸກຄົນ ຍັງມີຫຼາຍເນາະ. ບາງທີເຮົາອາດຊິເບິ່ງແຕ່ຊີວິດຂອງເຮົາເອງ ເຮົາບໍ່ໄດ້ເບິ່ງຊີວິດທາງພາຍນອກຂອງຄົນອື່ນວ່າຈັ່ງໃດຫັ້ນນະ ເຮົາກໍເລີຍທໍ້ ແຕ່ເຮົາກັບຫຼັງໄປເບິ່ງຄົນທີ່ເຂົາລຳບາກກວ່າເຮົາເບິ່ງດູ ເຂົາຍັງສູ້ເນາະ.